ສະບາຍທຸກຄົນ ມື້ນີ້ມັນຈອຍຢູ່ໃນເມືອງ ແຕ່ຕອນນີ້ມັນມາເຊົ່າເຮືອນພັກນອນ ມື້ອື່ນຈັ່ງຊິໄດ້ກັບບ້ານ. ມື້ນີ້ມັນນອນໃນເຮືອນພັກ ມື້ອື່ນຈັ່ງຊິກັບບ້ານ ນອນໃນອຳເພີ. ມື້ນີ້ມາໃນເມືອງ ມັນຕັ້ງໃຈມາສົ່ງນ້ອງຊາຍ ນ້ອງສາວ ເຂົາເຈົ້າຊິໄປມາດຳນາແລ້ວໆ ເຮັດນາແລ້ວໆ ກໍຄືເຂົ້າໃນເມືອງ ໄປຫາງານເຮັດຢູ່ໃນເມືອງຄືເກົ່າ. ບາງຄົນກໍຄອມເມັນຖາມມາວ່າ ຈອຍເປັນຫຍັງຈອຍຄືບໍ່ເອົານ້ອງຊາຍມາຖ່າຍຄລິບນຳ? ຄືທຸກຄົນ ຈອຍຈະເວົ້າໃຫ້ຟັງ ຈອຍມີອ້າຍນ້ອງຮ່ວມກັນທັງໝົດຫ້າຄົນ. ຈອຍເປັນລູກຜູ້ທີສາມເລີຍ ເປັນລູກຜູ້ທີສາມ ແລ້ວກໍຄືມີອ້າຍສອງຄົນ ມີນ້ອງສາວໜຶ່ງຄົນ ນ້ອງຊາຍໜຶ່ງຄົນ. ຈອຍຢາກໄດ້ອ້າຍ ຢາກໄດ້ນ້ອງແຕ່ລະຄົນມາຖ່າຍຄລິບນຳຈອຍນະ ແຕ່ເຂົາເຈົ້າບໍ່ມັກ ເຂົາເຈົ້າບໍ່ຖ່າຍ ເຂົາບອກວ່າເຂົາບໍ່ມັກໃນດ້ານການຖ່າຍຄລິບ ເຂົາບໍ່ມັກໃນໃຫ້ຄົນອື່ນຮູ້ຈັກເອງ ເຂົາມັກຢູ່ແບບສ່ວນຕົວ ເຂົາບໍ່ມັກຢູ່ແບບວ່າເປີດເຜີຍສາທາລະນະແບບນີ້ນະ ເຂົາກໍເລີຍວ່າບໍ່ມີຜູ້ໃດຖ່າຍນຳ ເພາະສະນັ້ນຈອຍກໍເລີຍຕ້ອງຖ່າຍຄົນດຽວທຸກຢ່າງເລີຍ. ແລ້ວກໍຄືຈອຍກໍຄິດແຄ່ວ່າຜູ້ໃດມັກແນວໃດໄປແນວນັ້ນເລີຍ. ສຳລັບຈອຍມັກໃນການຖ່າຍຄລິບ ຈອຍກໍຢູ່ບ້ານຖ່າຍຄລິບ ຄົນອື່ນເຂົາມັກໃນການຫາເງິນແບບຮັບຈ້າງລາຍວັນ ຫຼືວ່າຮັບຈ້າງຢູ່ໂຮງຈັກໂຮງງານ ເອົາເງິນເດືອນຢູ່ໃນໂຮງງານ ກະຕາມໃຈ ແລ້ວແຕ່ຜູ້ໃດມັກແນວໃດກະໄປແນວນັ້ນ. ສຳລັບຈອຍແທ້ມັກອິດສະຫຼະ ຈອຍກະເລີຍຕ້ອງເຮັດຄລິບ ແລ້ວກະຢູ່ບ້ານແບບນີ້. ແຕ່ກ່ອນຈອຍກະຄືເປັນຄົນແບບບ້ານໆ ທີ່ບໍ່ຮູ້ອີ່ຫຍັງ ພໍມາຮູ້ຈັກໂຊຊຽວກະຄືຫາເງິນໂຊຊຽວ ຫາເງິນຈາກອາກາດແບບນີ້ນະ. ກະຄືແບບໂດຍລວມກະຄືນ້ອງຂອງຈອຍ ລາວບໍ່ມັກໃນການຖ່າຍຄລິບ ອ້າຍຂອງຈອຍເຂົາກໍບໍ່ມັກໃນການຖ່າຍຄລິບ ມີແຕ່ຈອຍມັກໃນການຖ່າຍຄລິບ ຈອຍກໍເລີຍຕ້ອງຖ່າຍຄລິບ. ແຕ່ລະຄົນເສັ້ນທາງການເລືອກ ຫຼືວ່າຄວາມມັກຂອງແຕ່ລະຄົນມັນບໍ່ຄືກັນ ຜູ້ໃດມັກແນວໃດກໍຄືໄປແນວນັ້ນເລີຍ. ຈອຍເຫັນບາງຄົນກໍບອກວ່າ ຈອຍເປັນຫຍັງຈອຍຄືບໍ່ເປີດຮ້ານຄ້າໃຫ້ນ້ອງຊາຍໄປເຝົ້າ ວ່າຊັ້ນ. ເອົາຈິງເດີທຸກຄົນ ຖ້າເປີດຮ້ານຄ້າ ຖ້າເປີດຢູ່ບ້ານເຮົານະ ເປີດໄດ້ຢູ່ ແຕ່ວ່າມັນຊິມີກຳໄລບໍ່ ອັນນັ້ນມັນເປັນເລື່ອງທີ່ສຳຄັນເລີຍ ຈະມີກຳໄລບໍ່ຫັ້ນ. ມັນຄືຢູ່ບ້ານຈອຍກໍມີຮ້ານຄ້າຫຼາຍແຮງຢູ່ໃນໝູ່ບ້ານນະ ຮ້ານຄ້ານ້ອຍໆຕາມໝູ່ບ້ານນະມີຫຼາຍ. ແລ້ວກໍຄືບາງຄົນກໍໄດ້ຂາຍດີ ບາງຄົນກໍບໍ່ໄດ້ຂາຍດີ ເພາະວ່າຄົນທີ່ຈະເຂົ້າໄດ້ກໍຄືເປັນລູກຄ້າປະຈຳ ຫຼືວ່າເປັນພີ່ນ້ອງທີ່ຈະເຂົ້າມາຫາເຮົາ. ແລ້ວຖ້າເປີດຮ້ານຄ້າໃນເມືອງ ຖາມວ່າເຮົາເປີດໄດ້ບໍ່ໃນເມືອງ? ກໍໄດ້ ແຕ່ຄັນເຮົາມີເງິນ ເພາະວ່າກ່ອນເຮົາຊິເປີດຮ້ານຄ້າໃນເມືອງ ຫຼືວ່າໄປເຊົ່າສະຖານທີ່ຂາຍເຄື່ອງນີ້ ຕ້ອງໃຊ້ເງິນຫຼາຍ. ເຮົາກໍຄືຍັງບໍ່ມີຕົ້ນທຶນຂະໜາດນັ້ນ ເຮົາຫາກໍເລີ່ມຕົ້ນມີລາຍໄດ້ແບບນີ້ ຊິໃຫ້ໄປເປີດຮ້ານຄ້າໃຫ້ໄປເຝົ້າ ອັນນີ້ກໍຄ່ອນຂ້າງຍາກຢູ່. ເພາະສະນັ້ນຊີວິດຕອນນີ້ກໍຄືເອົາຕົວເອງໃຫ້ລອດກ່ອນ. ສຳລັບຈອຍເອງ ຈອຍຍັງບໍ່ສາມາດເອົາຊີວິດຈອຍໃຫ້ລອດໄດ້ ຊິໃຫ້ເອົານ້ອງເອົາອ້າຍມາແບບໃຫ້ລອດນຳນີ້ຄ່ອນຂ້າງຍາກ. ຕອນນີ້ເອົາຊີວິດຕົວເອງໃຫ້ລອດກ່ອນ ເພາະວ່າຫາກໍເລີ່ມມີລາຍໄດ້ ລາຍໄດ້ກໍຄືແນວວ່າແລ້ວ ມັນເປັນເງິນທີ່ບໍ່ຄົງທີ່ນະ ມັນບໍ່ຮູ້ວ່າມັນຊິຢູ່ນຳເຮົາໄດ້ຮອດມື້ໃດ ແລ້ວມັນຊິໄດ້ນຳເຮົາຮອດມື້ໃດແບບນີ້ນະ ທຸກຢ່າງມັນບໍ່ແນ່ນອນ. ທີ່ຄິດແຕ່ວ່າເອົາມື້ນີ້ໃຫ້ລອດໃນວັນນີ້ ເອົາມື້ອື່ນໃຫ້ລອດແລ້ວກໍພໍ. ແລ້ວພົບກັນໃໝ່ຄລິບໜ້າເດີ ແລ້ວບາຍບາຍ.